ມູນຄ່າການຄ້າຂອງລາວໃນເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາ, ເກີນດຸນ 160 ລ້ານໂດລາສະຫະລັດ. ເຈົ້າ ທ່ານຜູ້ຊົມ, ບໍ່ອີ່ຫຼີດອກ ເຮົາກໍບໍ່ໄດ້ເຫັນຂ່າວໆວ່າ ລາວເຮົາຈະມີການເກີນດຸນການຄ້າຈາກການຄ້າຂາຍກັບປະເທດອື່ນ. ສ່ວນໃຫຍ່ເຮົາມີແຕ່ຂາດດຸນການຄ້າ, ໂດຍສະເພາະແມ່ນກັບປະເທດໄທທີ່ມີການຄ້າມານຳກັນຢ່າງຍາວນານ. ແຕ່ໂດຍສ່ວນໃຫຍ່ກໍແມ່ນລາວເຮົາເສຍປຽບດຸນການຄ້າໃຫ້ກັບໄທມາໂດຍຕະຫຼອດ. ອັນນີ້ມັນກໍເວົ້າເລື່ອງປັດໄຈຫຼັກ ກໍຄືປະເທດເຮົາແມ່ນເປັນປະເທດທີ່ບໍລິໂພກ, ບໍ່ແມ່ນເປັນປະເທດທີ່ຜະລິດ. ອຸດສາຫະກຳມີໜ້ອຍ, ສ່ວນໄທເພິ່ນມີຫຼາຍ. ວັດຖຸສິນຄ້າໄທກໍສາມາດຜະລິດໄດ້ຫຼາຍ, ອັນນີ້ກໍຄືຄວາມຈິງ. ແລ້ວນອກຈາກນັ້ນ, ຕ່າງຊາດໄດ້ເຂົ້າລົງທຶນຢູ່ທີ່ປະເທດໄທ ໃນການມາຜະລິດເຄື່ອງອຸປະໂພກບໍລິໂພກກໍມີຈຳນວນຫຼາຍເຊັ່ນດຽວກັນ. ມັນແຕກຕ່າງຈາກບ້ານເຮົາ, ແມ່ນເປັນປະເທດທີ່ນຳເຂົ້າໂດຍສ່ວນໃຫຍ່. ໂດຍສ່ວນໃຫຍ່ແລ້ວ, ສິນຄ້າທີ່ເຮົາປາສະຈາກບໍ່ໄດ້ແທ້ໆ ໃນການນຳເຂົ້ານັ້ນກໍຄືນ້ຳມັນນັ້ນເອງເຈົ້າ ທ່ານຜູ້ຊົມ. ນ້ຳມັນທີ່ເວົ້ານີ້ບໍ່ແມ່ນນ້ຳມັນພືດ, ບໍ່ແມ່ນນ້ຳມັນອີ່ຫຍັງດອກເຈົ້າ, ແຕ່ວ່າເປັນນ້ຳມັນໃສ່ລົດໃສ່ລາງ ໃສ່ເຄື່ອງຈັກຢູ່ບ້ານເຮົານີ້, ເພາະວ່າບ້ານເຮົາບໍ່ສາມາດຜະລິດເອງໄດ້. ທີ່ວ່າມີໂຮງງານປຸງແຕ່ງນ້ຳມັນນີ້ ກໍມີພຽງບໍ່ພໍເທົ່າໃດແຫ່ງ, ແລະກະການຜະລິດ ຫຼືວ່າປຸງແຕ່ງນີ້ໄດ້ຈຳນວນໜ້ອຍ, ຕອບສະໜອງໄດ້ພຽງເລັກນ້ອຍ. ສະນັ້ນ ກະຈຳເປັນຕ້ອງຍັງຄົງໄດ້ນຳເຂົ້ານ້ຳມັນຈາກຕ່າງປະເທດນີ້ມາ 100% ຄືເກົ່າ. ເອົາເບິ່ງວ່ານະໂຍບາຍການຫັນປ່ຽນຈາກລົດທີ່ໃຊ້ນ້ຳມັນມາເປັນລົດ EV ຫຼືວ່າລົດໄຟຟ້າຢູ່ທີ່ປະເທດລາວເຮົານີ້ ຈະຕອບໂຈດໄດ້ໜ້ອຍຫຼາຍພຽງໃດ. ທັງນີ້ທັງນັ້ນ, ຖ້າຫາກວ່າຈະນຳໃຊ້ລົດໄຟຟ້ານຳເຂົ້າມາເພື່ອຈຳໜ່າຍໃຫ້ກັບປະຊາຊົນນີ້ ກໍຕ້ອງຄວນເບິ່ງກ່ຽວກັບເລື່ອງລາຄາພ້ອມ, ເພາະວ່າເຮົາມາປາກົດເຫັນວ່າລົດໄຟຟ້າຢູ່ທີ່ບ້ານເຮົານີ້ ທັງທີ່ວ່າໃກ້ກັບປະເທດຈີນ, ແຕ່ວ່າເຮົານຳເຂົ້າມາຈຳໜ່າຍຢູ່ບ້ານເຮົາ ກໍເຫັນວ່າລາຄາລົດໄຟຟ້ານີ້ຍັງຄົງສູງຫຼາຍ ຖ້າຫາກປຽບທຽບໃສ່ກັບລາຍໄດ້ຂອງພົນລະເມືອງລາວເຮົາ. ເອົາມາເບິ່ງມູນຄ່າການຄ້າຂອງລາວໃນເດືອນມີນາ 2025 ຖືວ່າບັນລຸໄດ້ 1,730 ລ້ານໂດລາ, ເກີນດຸນ 160 ລ້ານໂດລາ. ອີງຕາມຂໍ້ມູນຈາກທາງໜັງສືພິມລາວພັດທະນາເອງກໍເປີດເຜີຍໃຫ້ຮູ້ ໂດຍສູນຂໍ້ມູນຂ່າວສານການຄ້າ ກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ລາຍງານໃນວັນທີ 29 ພຶດສະພາ 2025 ນີ້ວ່າ ມູນຄ່າການຄ້າຂອງ ສປປ ລາວ ໃນເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາສະຫະລັດ, ມູນຄ່າການສົ່ງອອກປະມານ 940 ລ້ານໂດລາສະຫະລັດ, ມູນຄ່າການນຳເຂົ້າສິນຄ້າທັງໝົດ ປະຕິບັດໄດ້ປະມານ 785 ລ້ານໂດລາສະຫະລັດ, ເກີນດຸນການຄ້າ 160 ລ້ານໂດລາສະຫະລັດ. 10 ສິນຄ້າທີ່ສົ່ງອອກຫຼັກປະກອບມີ ເຄື່ອງໃຊ້ໄຟຟ້າ ແລະ ອຸປະກອນເຄື່ອງໃຊ້ໄຟຟ້າ 172 ລ້ານໂດລາ, ມັນຕົ້ນ 115 ລ້ານໂດລາສະຫະລັດ, ຄຳປະສົມ, ຄຳແທ່ງ 101 ລ້ານໂດລາສະຫະລັດ, ເກືອກາລີ 74 ລ້ານໂດລາສະຫະລັດ, ແຮ່ທອງ 43 ລ້ານໂດລາສະຫະລັດ, ເຈ້ຍ ແລະ ເຄື່ອງທີ່ເຮັດດ້ວຍເຈ້ຍ 41 ລ້ານໂດລາສະຫະລັດ, ຢາງພາລາ 31 ລ້ານໂດລາສະຫະລັດ, ໝາກກ້ວຍ 27 ລ້ານໂດລາສະຫະລັດ, ແປ້ງມັນຕົ້ນ 26 ລ້ານໂດລາສະຫະລັດ, ເຍື່ອໄມ້ ແລະ ເສດເຈ້ຍ 26 ລ້ານໂດລາສະຫະລັດ. ບັດນີ້ເຮົາມາເບິ່ງ 10 ສິນຄ້າທີ່ນຳເຂົ້າຫຼັກ ປະກອບມີ ນ້ຳມັນກາຊວນ 114 ລ້ານໂດລາສະຫະລັດ, ຜະລິດຕະພັນເຄມີປະສົມສຳເລັດຮູບ 87 ລ້ານໂດລາສະຫະລັດ, ພາຫະນະທາງບົກ ນອກຈາກລົດຈັກ, ລົດໄຖ 81 ລ້ານໂດລາສະຫະລັດ, ອຸປະກອນກົນຈັກ ນອກຈາກເຄື່ອງກົນຈັກພາຫະນະ 71 ລ້ານໂດລາສະຫະລັດ, ເຫຼັກ ແລະ ເຄື່ອງທີ່ເຮັດດ້ວຍເຫຼັກ ເຊັ່ນ ເຫຼັກກ້າ 35 ລ້ານໂດລາສະຫະລັດ, ເຄື່ອງໄຟຟ້າ ແລະ ອຸປະກອນໄຟຟ້າ 27 ລ້ານໂດລາສະຫະລັດ, ເຄື່ອງໃຊ້ທີ່ເຮັດດ້ວຍພລາສຕິກ 24 ລ້ານໂດລາສະຫະລັດ, ຝຸ່ນ, ປຸຍ 18 ລ້ານໂດລາສະຫະລັດ, ນ້ຳຕານ 9 ລ້ານໂດລາສະຫະລັດ, ລົດໄຖນາ 5 ລ້ານໂດລາສະຫະລັດ. ມາເບິ່ງປະເທດທີ່ ສປປ ລາວເຮົາໄດ້ສົ່ງອອກຫຼາຍຫ້າອັນດັບ ປະກອບມີ ສົ່ງອອກໄປໄທປະມານ 279 ລ້ານໂດລາສະຫະລັດ, ໄດ້ມີການສົ່ງອອກໄປ ສປ ຈີນ ປະມານ 259 ລ້ານໂດລາສະຫະລັດ, ສົ່ງອອກໄປປະເທດຫວຽດນາມປະມານ 237 ລ້ານໂດລາສະຫະລັດ, ສົ່ງອອກໄປປະເທດອົດສະຕາລີປະມານ 64 ລ້ານໂດລາສະຫະລັດ ແລ້ວກະມີການສົ່ງອອກໄປ ສ ອາເມລິກາ ຫຼືວ່າສະຫະລັດອາເມລິກາ ປະມານ 32 ລ້ານໂດລາສະຫະລັດ. ບັດນີ້ມາເບິ່ງປະເທດທີ່ທາງ ສປປ ລາວ ນຳເຂົ້າຫຼາຍຫ້າອັນດັບ ປະກອບມີ ນຳເຂົ້າຈາກປະເທດໄທນີ້ປະມານ 340 ລ້ານໂດລາສະຫະລັດ, ນຳເຂົ້າຈາກ ສປ ຈີນ ປະມານ 257 ລ້ານໂດລາສະຫະລັດ, ນຳເຂົ້າຈາກຫວຽດນາມປະມານ 104 ລ້ານໂດລາສະຫະລັດ ແລ້ວກໍນຳເຂົ້າຈາກສະຫະລັດອາເມລິກາປະມານ 19 ລ້ານໂດລາສະຫະລັດ ແລະ ຍີ່ປຸ່ນປະມານ 15 ລ້ານໂດລາສະຫະລັດ. ມູນຄ່າການນຳເຂົ້າ ແລະ ສົ່ງອອກປະຈຳເດືອນມີນາປີ 2025 ແມ່ນວ່າຍັງບໍ່ທັນໄດ້ລວມເອົາມູນຄ່າການນຳເຂົ້າ ແລະ ກະສົ່ງອອກໄຟຟ້າ. ສຳລັບມູນຄ່າການນຳເຂົ້າ ແລະ ກະສົ່ງອອກໄຟຟ້ານີ້ ເພິ່ນເອງກໍຈະມີການລາຍງານພາຍຫຼັງທີ່ເກັບຕົວສະຖິຕິໄດ້ຄົບຖ້ວນ ແລະ ກະຊັດເຈນ ແລ້ວເພິ່ນກໍຈະລາຍງານໃຫ້ເຮົາໄດ້ຮັບຮູ້ຕື່ມ. ບັດນີ້ເຮົາກະມາເບິ່ງຕົວເລກລະຫວ່າງທີ່ ສປປ ລາວ ສົ່ງອອກກັບນຳເຂົ້າແຕ່ລະປະເທດນີ້ ມັນແຕກຕ່າງກັນຈັ່ງໃດ? ເຮົາມາເບິ່ງວ່າປະເທດລາວໄດ້ສົ່ງອອກໄປໄທນີ້ແມ່ນ 279 ລ້ານໂດລາສະຫະລັດ, ແຕ່ວ່າປະເທດລາວເຮົານຳເຂົ້າຈາກປະເທດໄທນີ້ແມ່ນປະມານ 340 ລ້ານໂດລາສະຫະລັດ. ໝາຍຄວາມວ່າເຮົານຳເຂົ້າສິນຄ້າຈາກປະເທດໄທນີ້ຫຼາຍກ່ອນການສົ່ງອອກ. ສະນັ້ນ ລາວເຮົາຂາດດຸນການຄ້າໃຫ້ໄທແມ່ນ 61 ລ້ານໂດລາສະຫະລັດ. ບັດນີ້ເຮົາມາເບິ່ງຕົວເລກທີ່ເຮົາໄດ້ສົ່ງສິນຄ້າອອກໄປ ສປ ຈີນ ນີ້ແມ່ນ 259 ລ້ານໂດລາສະຫະລັດ. ກົງກັນຂ້າມ ເຮົານຳເຂົ້າສິນຄ້າຈາກຈີນແມ່ນ 257 ລ້ານໂດລາສະຫະລັດ. ເຮົາມາເບິ່ງຕົວເລກປຽບທຽບກັນນີ້ ລາວເຮົາໄດ້ດຸນການຄ້າຈີນນີ້ແມ່ນ 2 ລ້ານໂດລາສະຫະລັດ. ນີ້ ເຈົ້າທ່ານຜູ້ຊົມເບິ່ງການສົ່ງອອກ ແລະ ນຳເຂົ້າເນາະ. ຕໍ່ໄປບັດນີ້ເຮົາກໍມາເບິ່ງການທີ່ລາວເຮົາໄດ້ສົ່ງອອກໄປທີ່ປະເທດຫວຽດນາມ ແມ່ນປະມານ 237 ລ້ານໂດລາສະຫະລັດ. ແລ້ວບັດນີ້ເຮົາກໍນຳເຂົ້າຈາກປະເທດຫວຽດນາມເຊັ່ນດຽວກັນ. ມາເບິ່ງຕົວເລກນີ້ ນຳເຂົ້າຈາກປະເທດຫວຽດນາມແມ່ນ 104 ລ້ານໂດລາສະຫະລັດ. ນີ້ໝາຍຄວາມວ່າລາວເຮົາໄດ້ເກີນດຸນການຄ້າຫວຽດນາມ ແມ່ນຕົກຢູ່ທີ່ 133 ລ້ານໂດລາສະຫະລັດ. ໂອ້ ບໍ່ແມ່ນໜ້ອຍເດ້ເຈົ້າ, ຫຼາຍສົມຄວນເນາະ. ບັດນີ້ສິນຄ້າເຮົາສົ່ງອອກໄປທີ່ປະເທດອົດສະຕາລີນີ້ ປະມານ 64 ລ້ານໂດລາສະຫະລັດ. ໃນການລາຍງານຂໍ້ມູນນີ້ແມ່ນເຮົາບໍ່ໄດ້ນຳສິນຄ້າຈາກປະເທດອົດສະຕາລີ, ໝາຍຄວາມວ່າເຮົາໄດ້ດຸນການຄ້າອົດສະຕາລີ 64 ລ້ານໂດລາສະຫະລັດ. ບັດນີ້ມາເບິ່ງປະເທດທີ່ເຮົາກໍໃຊ້ກົດໝາຍບັງຄັບນີ້ ກ່ຽວກັບເລື່ອງສິນຄ້ານຳເຂົ້າ ໂດຍສະເພາະແມ່ນອາເມລິການີ້ເນາະ. ເຮົາມາເບິ່ງ ເຮົາສົ່ງໄປປະເທດອາເມລິການີ້ 19 ລ້ານເນາະ, ບໍ່ແມ່ນ ເຮົາສົ່ງໄປປະເທດອາເມລິການີ້ແມ່ນ 32 ລ້ານໂດລາສະຫະລັດມູນຄ່າ. ສ່ວນວ່າເຮົານຳເຂົ້າຈາກອາເມລິກາ, ນຳເຂົ້າສິນຄ້າຈາກອາເມລິການີ້ 19 ລ້ານໂດລາສະຫະລັດ. ລາວເຮົາຍັງຄົງໄດ້ເກີນດຸນການຄ້າອາເມລິກາຢູ່ 13 ລ້ານໂດລາສະຫະລັດ ທ່ານຜູ້ຊົມ. ແລ້ວມາເບິ່ງວ່າປະເທດອາເມລິການີ້ ຖືວ່າທ່ານໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ຫຼືວ່າສະຫະລັດອາເມລິການີ້ ຖືວ່າໄດ້ຂຶ້ນພາສີ ຂຶ້ນພາສີລາວເຮົາສູງຄືກັນອີກປະເທດໜຶ່ງເຈົ້າ ທ່ານຜູ້ຊົມ. ສະນັ້ນ ຕອນນີ້ເຮົາກໍຍັງສົ່ງໄປຢູ່ໃດ໋ ແມ່ນບໍ່ສົ່ງ, ແຕ່ວ່າເຮົາກໍຍັງໄດ້ດຸນການຄ້າເນາະ. ບໍ່ຮູ້ວ່າບ້ານເຮົານີ້ຊິໄປໂອ້ລົມກັບທ່ານໂດນັລ ທຣຳ ຈັ່ງໃດເນາະ, ໄປຫຼືບໍ່ໄປ ອັນນີ້ເຮົາກໍບໍ່ຮູ້, ລໍຖ້າເບິ່ງ. ອີງຕາມຂ່າວ ຫຼາຍໆປະເທດອ້ອມຂ້າງເຮົານີ້ກໍໄປເບິດແລ້ວເດ້, ແຕ່ວ່າລາວເຮົາຍັງບໍ່ທັນໄດ້ໄປເນາະເຈົ້າ. ບັດນີ້ມາເບິ່ງການຕົວເລກສິນຄ້າທີ່ສົ່ງໄປປະເທດຍີ່ປຸ່ນ, ລາວເຮົານີ້ແມ່ນບໍ່ໄດ້ສົ່ງໄປເນາະ, ບໍ່ມີເລີຍນະ. ແຕ່ວ່າເຮົາຫັ້ນນຳສິນຄ້າຈາກປະເທດຍີ່ປຸ່ນນັ້ນເຂົ້າມາ 15 ລ້ານໂດລາສະຫະລັດ. ອັນນີ້ກໍໝາຍຄວາມວ່າເຮົາຈ່າຍເງິນອອກໄປນອກປະເທດ ໂດຍທີ່ເຮົາບໍ່ໄດ້ສົ່ງຫຍັງໄປຂາຍໃຫ້ບ້ານເພິ່ນ ກໍຄືຍີ່ປຸ່ນເນາະ. ສະຫຼຸບລວມແລ້ວກໍມາຄິດໄລ່ບວກລົບຄູນຫານກັນລະ ລາວເຮົາຖືວ່າໃນເດືອນມີນາ 2025 ເພິ່ນເອງກໍໄດ້ມີການຄ້າຂາຍບັນລຸໄດ້ເຖິງ 1,730 ລ້ານໂດລາສະຫະລັດ ໄດ້ເກີນດຸນເນາະ ເກີນດຸນ 160 ລ້ານໂດລາສະຫະລັດ. ຂໍສະແດງຄວາມຍິນດີ ແລະ ກໍດີໃຈນຳ. ຫວັງຢ່າງຍິ່ງວ່າລາວເຮົາຈະໄດ້ດຸນການຄ້າແບບນີ້ໄປຕະຫຼອດ. ຄັນບໍ່ໄດ້ດຸນການຄ້າ ກໍໃຫ້ມັນຢ່າຊິຫຼຸດໂຕນກັນຫຼາຍເນາະເຈົ້າ. ແຕ່ກໍຢ້ຳອີກເທື່ອໜຶ່ງວ່າ ສິນຄ້າທີ່ເຮົາສົ່ງອອກໄປນີ້ ມັນແມ່ນຂອງລາວເຮົາທັງໝົດບໍ່ ຫຼືວ່າຕ່າງປະເທດມາລົງທຶນຢູ່ບ້ານເຮົາ ແລ້ວເອົາຕົວເລກມາບວກເຂົ້າກັນຕື່ມ? ອັນນີ້ເຮົາກໍບໍ່ມີຂໍ້ມູນລະອຽດເນາະເຈົ້າທ່ານຜູ້ຊົມ. ຖ້າຫາກວ່າແມ່ນຂອງບ້ານເຮົາ 100% ນີ້ ໂອ້ ຄັກແທ້ເຈົ້າ. ຂອບໃຈທີ່ຕິດຕາມຮັບຊົມ, ຢ່າລືມກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນ ຫຼືວ່າທ່ານຜູ້ຊົມສາມາດຊັບພອດ ຫຼືວ່າສະໜັບສະໜູນຊ່ອງຂອງກິນໜ້ອຍ Channel ໄດ້ ແອດມິນໄດ້ເນາະ. ແອດມິນຈະຂໍເອົາອັນ QR code ທັງເປັນເງິນກີບ ແລ້ວກໍເງິນໂດລາ ໃຫ້ກັບທ່ານຜູ້ຊົມແປະໄວ້ຢູ່ນີ້ເດີເຈົ້າ. ຂອບໃຈຫຼາຍໆ ສະບາຍດີ.